ຝົນຕົກແລ້ວພີ່ນ້ອງເອີຍ. ບໍ່ແລ້ວດອກມັນພີ່ນ້ອງ ຝົນຕົກກໍທັງບໍ່ມີເບ້ຍນີ້. ບໍ່ ຊ້ຳແຖວນີ້ບໍ່ ເບິດແລ້ວບໍ່? ຍັງແຖວໜຶ່ງ ແຖວໜຶ່ງພີ່ນ້ອງ. ກໍທັກທາຍພີ່ນ້ອງ ສະບາຍດີຍາມແລງພີ່ນ້ອງເອີຍ. ມື້ນີ້ກໍອອກຮົ້ວອອກສວນຄືເກົ່າພີ່ນ້ອງ ຝົນຕົກເບິດມື້ ພາຍຸມັນເຂົ້າພີ່ນ້ອງເອີຍ. ອອກມາປູກກາເຟ ສວນທີ່ວ່າແທກມື້ກ່ອນແລ້ວພີ່ນ້ອງເອີຍ. ນີ້ກໍປູກ 2-3 ວັນແລ້ວພີ່ນ້ອງ ປູກສອງຄົນສາມຄົນປູກ ມັນກໍບໍ່ແລ້ວໄວພີ່ນ້ອງເອີຍ ທັງຂຸດທັງປູກ ກໍຊ້າ ແຕ່ວ່າທັນແລ້ວ ກໍຍັງບໍ່ຫຼາຍປານໃດພີ່ນ້ອງເອີຍ. ເບ້ຍກໍບໍ່ມີແດ່ ປູກເບ້ຍນ້ອຍເດ້ພີ່ນ້ອງ ເບ້ຍກາເຟ ເບ້ຍບໍ່ໃຫຍ່ ປູກເບ້ຍນ້ອຍ. ເຫຼືອສວນບ່ອນດຽວນີ້ແຫຼະ ປີນີ້ຊ້ຳສວນບ່ອນສຸດທ້າຍພີ່ນ້ອງ ປູກ. ທັງຂຸດທັງປູກ ກໍເລີຍຊ້າພີ່ນ້ອງເອີຍ. ຝົນກໍຕົກ ນີ້ພວມເອື້ອນພີ່ນ້ອງ. ຍັງແກ່ເບື້ອງນັ້ນພີ່ນ້ອງເອີຍ ແກ່ເບື້ອງປ່າຫັ້ນບໍ່ທັນແລ້ວ. ມັນເບ້ຍນ້ອຍ ເບ້ຍມັນບໍ່ຢາກງາມປານໃດ ປູກກໍຢາກຫຼ້າແດ່ແຫຼະພີ່ນ້ອງເອີຍ. ປະມານ 3000 ຢູ່ນີ້ກໍ 3000 ຕົ້ນພີ່ນ້ອງ. ທັງຂຸດທັງປູກເລີຍ. ຍັງເບື້ອງນີ້ພີ່ນ້ອງບໍ່ທັນແລ້ວ ຍັງບໍ່ຫຼາຍພໍປານໃດ. ເບື້ອງນີ້ບໍ່ທັນແລ້ວ. ຂົນເບ້ຍມາປູກພີ່ນ້ອງ. ກົກຫຼັງເຮືອນນະ ມັນ ເພາະມັນເປັນຫຼ້າ ມັນເປັນຫຼ້າ ມັນກະນ້ຳສຸກ. ໂຊກັນເລື່ອງເກັບອາໂວຄາໂດພີ່ນ້ອງເອີຍ. ອາໂວຄາໂດກໍລາຄາຖືກ ໂລໜຶ່ງ 5000 ກີບພີ່ນ້ອງ. ຝົນຕົກແລ້ວພີ່ນ້ອງເອີຍ. ໂອ້ຍ ຊິບໍ່ທັນແລ້ວຊັ້ນແລ້ວ ຊິບໍ່ແລ້ວດອກມື້ນີ້ພີ່ນ້ອງ. ຝົນກໍຕົກ ກໍທັງບໍ່ມີເບ້ຍແດ່ ທັງຂຸດທັງປູກ. ອື່ນກໍມາເກັບໃໝ່ ວ່າຢູ່ບໍ່ທັນແລ້ວ. ເອົາ ເອົາໄປ ເມືອ ເມືອ. ເດ້ ຝົນຕົກເລີຍນີ້ ເຂົາເຈົ້າ ບໍ່ແມ່ນຊິເມືອປ້າເລີຍ. ໄປ ໄປ ເອົາຈອກລູກ ຝົນຕົກແຮງແລ້ວນີ້. ເຈົ້ານະ ປູກມາແລ້ວເບິດແລ້ວພີ່ນ້ອງເອີຍ. 2 ວັນຫຼັງ ມື້ເຊົ້ານີ້ກໍແຂ່ງຝົນປູກພີ່ນ້ອງເອີຍ. ຕອນແລງກໍພວມຢາຍຝຸ່ນຢາຍເບ້ຍ ກໍວ່າຝົນຕົກຮ່ຳອີກແລ້ວ. ສອງຄົນກໍບໍ່ໄຫວແລ້ວພີ່ນ້ອງເອີຍ. ຜູ້ໜຶ່ງຂຸດ ຜູ້ໜຶ່ງຢາຍຝຸ່ນ ຢາຍຝຸ່ນແລ້ວຈຶ່ງມາປູກ. ກໍຫຼາຍວຽກແບ່ງກັນໄປເຮັດພີ່ນ້ອງ, ຄອບຄົວກໍບໍ່ຫຼາຍຄົນ. ເກັບໝາກແຕງພີ່ນ້ອງເອີຍ, ເກັບແຕງ ແຕງນ້ອຍສອງໜ່ວຍ. ວິຖີຊີວິດພີ່ນ້ອງເອີຍ. ນີ້ກໍຄັນເວົ້າແລ້ວກໍຕັ້ງແຕ່ປີໃໝ່ພຸ້ນແຫຼະ ປູກກາເຟນະ, ແຕ່ສົງການພຸ້ນ. ມັນເວົ້າໃຫ້ປູກໃຫ້ມັນທັນແທ້ ຕອນນັ້ນກໍຊິງາມດີພີ່ນ້ອງ, ຮອດເດືອນ 6 ເດືອນ 7 ຈັ່ງຊີ້ ມັນກໍຊິໃຫຍ່ເບິດແລ້ວພີ່ນ້ອງ, ງາມແລ້ວ. ນີ້ກໍປູກຫຼາຍບ່ອນພີ່ນ້ອງເອີຍ, ບ່ອນນີ້ກໍຖືວ່າເປັນບ່ອນສຸດທ້າຍສຳລັບປີນີ້. ນີ້ກໍເບ້ຍກໍນານໃຫຍ່ແດ່ພີ່ນ້ອງ, ເບ້ຍໃຫຍ່ບໍ່ທັນ ກໍເລີຍວ່າປູກຖ້າເບ້ຍໄປນຳພີ່ນ້ອງເອີຍ. ແຕ່ເບື້ອງນີ້ບໍ່ທັນແລ້ວພີ່ນ້ອງ, ສ່ວນເບື້ອງຫຼັງນີ້ນະ ຍັງບໍ່ທັນໄດ້ອັນນັ້ນ ຍັງທັນໄດ້ຂຸດຊ້ຳພີ່ນ້ອງເອີຍ. ຂອງເຈົ້າແລ້ວເບິດແລ້ວບໍ່ ການປູກກາເຟ? ແລ້ວເບິດແລ້ວເດ້. ແລ້ວເບິດແລ້ວເນາະ. ຍັງແຕ່ຊິຕາມນີ້ແຫຼະ. ໂອ້ ຢູ່ພຸ້ນໄດ໋ ຢູ່ອີສັງ ຢູ່ສວນເຈົ້າຢູ່ພູພຸ້ນ. ເອີ. ແລ້ວເບິດແລ້ວ. ແລ້ວເບິດແລ້ວ ຍັງແຕ່ຊິໄປຕາມໃໝ່. ຖືວ່າແລ້ວ ປູກແລ້ວ ຖືວ່າປີເນາະ. ເອີ ປູກແຕ່ປີໃໝ່. ປີໃໝ່ພໍດີແຫຼະ. ພໍດີແຫຼະ ປີໃໝ່. ເອີ ນີ້ຢາກຫຼ້າແຫຼະ ຄັນຝົນລິນນີ້ກໍຢາກຫ້ຽນໃບມັນ. ແນວມັນຝົນລິນຫຼາຍກໍມັນບໍ່ຖືກແດດເດ້, ຄັນຍາມຮອດເດືອນ 6 ເດືອນ 7 ມັນຈັກລິນ. ປີນີ້ໄຄດອກມັນແດດ, ໃນອີກ 2-3 ເດືອນກໍໄດ້ເກັບແລ້ວເນາະ. ກາເຟສວນຫຼາຍບໍ່ຕິດອກ. ຢູ່ພຸ້ນບໍ່ເປັນໝາກຂະໜາດບໍ່ ຢູ່ພູ? ໝາກ ເລື່ອງໝາກກໍບໍ່ໃຫ້ຕິ ທາງນັ້ນໝາກທຸກກົກ ແຕ່ວ່າດ້ວງກິນດ້ວງລົງນະ. ໂອ້ ດ້ວງກິນກົກມັນ ຊິໄດ້ເດ້ແນວນັ້ນເນາະ. ແລ້ວບອກວ່າຖ້າກິນ ຖ່າຍຮູບສົ່ງໃຫ້ແລ້ວ. ເສຍດາຍເດ້ ເສຍດາຍເດ້ ເສຍດາຍກະຫຼາຍເນາະ. ມື້ໜ້າຈັ່ງຊິໄປຫຼິ້ນນຳພຸ້ນແຫຼະ ຟ້າແດດພຸ້ນແຫຼະ ຝົນຕົກນະ ໂອ້ຍ ບໍ່ໄຫວເຮີ້ຍ ຊ່ຳຊິຮອດ. ແດດໜ້ອຍໜຶ່ງກະແຫ້ງແລ້ວນະ. ບໍ່? ນີ້ມັນແດດຫວ່າງໜຶ່ງ ຝົນກຳລັງຕົກມື້ວານມື້ຊືນໃດ ແຕ່ພຸ້ນນະ ຢູ່ທົ່ງເຊັດຫັ້ນ. ບ້ານເຮົາຍັງວ່າຕົກສອງມື້ລຽນຫັ້ນເນາະ. ເອີ ກ່ອນນະກະປະທິດໜຶ່ງເນາະ. ເອີ. ຢູ່ພຸ້ນນະ ຕົກສອງມື້ ຢູ່ພຸ້ນບໍ່ໄດ້ຕົກ. ບໍ່ໄດ້ຕົກເລີຍບໍ່? ໂອ້ ກຳລັງຕົກມື້ຊືນມື້ກ່ອນ. ພັກຜ່ອນຈົນໄປສີມ່ວງແລ້ວນະ ປະຕູ ມານັ່ງຈົນຖິ້ມຜັກ 20-30 ພັນ. ຄືວ່າແລ້ວຝົນບໍ່ຕົກເນາະ ມັນກະມ່ວງເຂົ້າແລ້ວແຫຼະ ຜັກມັນແລ້ງເດ້ ມັນແຫ້ງແລ້ງ ບໍ່ມີນ້ຳ. ບໍ່ໄດ້ມີແຟນ. ຕົກແລ້ວພີ່ນ້ອງເອີຍ ຝົນກໍໄດ້. ປີນີ້ຊິບໍ່ໄດ້ຫຼາຍເຕີບບໍ່? ປູກໃໝ່ບໍ່ຢູ່ລຸ່ມ? ຕັດປູກໃໝ່ບໍ່ ຕົວໄປປີນັ້ນ? ເອີ ຕົວແກ້ມຫ້ວຍຕັດປູກໃໝ່. ເອີ ງາມເບິດແລ້ວເນາະ. ໂອ້ ບົ້ງແກບກິນແລ້ວວ່າ. ບໍ່ໄຫວແຕ່ບົ້ງແກບ ປີນີ້ບົ້ງແກບຫຼາຍພີ່ນ້ອງເອີຍ. ຄັນວ່າບໍ່ມີບົ້ງແກບ ໂອ້ຍ ຂອງໃຜກໍຄືຊິງາມປີນີ້. ໂອ້ ຄັນບໍ່ມີບົ້ງແກບ ຂອງຂ້ອຍປົ່ງແນວໝົດແລ້ວ. ເອີ. ສູງກວ່າຂອງບັກນີ້ອີກ ຂອງຂ້ອຍ. ບໍ່. ບໍ່ໄຫວນຳບົ້ງແກບ ປີນີ້ພັດບົ້ງແກບຫຼາຍ ຈິລໍພັດບໍ່ຫຼາຍປີນີ້ ຫາກບົ້ງແກບຕີຂະໜາດ. ເອີ ຄັນວ່າມີຈິລໍພີ່ນ້ອງເອີຍ ຕົ້ນຊ່ຳນີ້ນີ້ບໍ່ຍັງໂລດແຫຼະນີ້ ກັດເລີຍໂລດແຫຼະນີ້ ກັດຕົ້ນ ກັດຕົ້ນເລີຍໂລດ. ປີນີ້ຖືວ່າຈິລໍບໍ່ຫຼາຍພີ່ນ້ອງ ແຕ່ວ່າບົ້ງໂທນ ບົ້ງແກບຫຼາຍ ຫຼາຍແຮງ. ຂ້ອຍຖາກຖິ້ມໝົດແລ້ວສາມສີ່ໂຕ. ເຟບໍ່ເວົ້າ ສວນໃຜກໍດົກ ດົກ ສວນນະປີນີ້. ສວນອ່ອນພໍໄດ້ ກາເຟກາງແຖວນັ້ນເປັນຢູ່ບໍ່ ຂອງເຂົາມີຢູ່? ກາເຟກາງບໍ່ເປັນ. ບໍ່ເປັນເນາະ ບໍ່ເປັນນາປີນີ້ ມີແຕ່ສວນອ່ອນແຫຼະມັນເປັນ. ກາເຟກາງຫັ້ນມັນຕ້ອງບໍ່ເປັນແຕ່ໃດ. ໂອ້ ທາງນັ້ນຫາກກົກຫັ້ນງາມ ໝາກບໍ່ມີ. ບໍ່ມີໝາກເນາະ ໝາກບໍ່ຢາກຈັບ. ເປັນເຮັກຕາກໍໄດ້ຢູ່ ຕົ້ນໜຶ່ງຕົ້ນປາຍໝາກແດງ. ກາເຟກາງກະໂລບັດຕາແຫຼະພີ່ນ້ອງເອີຍ ກາເຟໃຫຍ່ ເອີ້ນ ທາງນີ້ເອີ້ນກາເຟກາງ. ມັນແພງອີກຢ່າງໜຶ່ງ ເພິ່ນດິນສາຍນັ້ນເຂົາຂາຍຖືກເດ້. ເຂົາຂາຍດິນບໍ່? ບໍ່ ບໍ່ແລະ ຊິຂາຍເຮັກຕາເຈັດວ່າ 300. ບັດພວກລຸງໂຕນຊື້ 2 ເຮັກຕາ ເທົ່າໃດ ມີແຕ່ບໍ່ຮອດ 90 ລ້ານ. ໂອ້ ພໍຊື້ໃຫ້ຫົນທາງທີ່ຍາກເນາະ. ຫົນທາງກໍບໍ່ຍາກ ໄປຮອດ. ເຮົາກໍໄປເບື້ອງນີ້ ເບື້ອງມັນແບ່ງຫັ້ນເດ້. ຖ້າລວມທາງມັນແບ່ງບໍ່? ແຖວໃດ ຖ້າຜູ້ດິນແດງກາຍໄປພຸ້ນອີກ ຫ້ວຍເຄພຸ້ນບໍ່? ກະໜອງໂປ່ງຫັ້ນແຫຼະ ເຂົາເອີ້ນຫົວໜອງໂປ່ງ ແຖວຕົງໜ້າພໍ່ເຖົ້າດຸຍ. ພູໝາກຈັນພຸ້ນແຫຼະ ຕີນພູໝາກຈັນ ທາງນັ້ນ ພູອີ່ສັງເຂົາເອີ້ນ. ສ່ວນຕົວນັ້ນຕ້ອງເຮົາໄປເກັບນຳໝໍໄມ້ ເຈົ້າກໍໄປບໍ່ຫວາ? ກໍມີຖຽງຫຼັງດຽວພຸ້ນແຫຼະ ຢູ່ພຸ້ນແຫຼະ. ດິນກໍງາມຢູ່ ຢູ່ຫັ້ນເນາະ. ອໍ ດິນນັ້ນງາມຢູ່ດອກ. ງາມ. ແຕ່ວ່າເຮົານີ້ ຄັນເຮົາທ່ຽວ ເຮົາບໍ່ງາມປານໃດ. ທ່ຽວກໍຍາກ ຫົນທາງຍາມຝົນ ໂອ້ຍ ທາງລົດອັນນີ້ທ່ຽວນີ້ ໄປບໍ່ຢາກລອດປານໃດລະ ບໍ່ຢາກໄຫວ. ຍອມອັນດຽວແຫຼະ ເຮັດສວນໄກນະ ຍ່າງກໍກະເທີນ ລົດກໍເພາະວ່ານ້ຳມັນກໍແພງ ຄືຄູ່ມື້ ຫົນທາງກໍຍາກ ໂອ້ ລຳບາກ. ໄປຊື້ລົດກຳນັນໃຫ້ໄປກໍ ຫາຄົນໃດກໍໄປໄດ້ຢູ່ດອກ. ບໍ່ ໄປເບື້ອງນີ້ແຫຼະ ເບື້ອງແບບ. ໂອ້ຍ ຍາມຝົນໄປໄດ້ບໍ່? ບໍ່ໄດ້ດອກ ບໍ່ລອດດອກ. ຍາມແລ້ງແມ່ນຢູ່ ຍາມຝົນນີ້ຊິບໍ່ປານໃດລະ. ແກງຝົນປູກເລີຍພີ່ນ້ອງເອີຍ ຄວາມ 5 ໂມງຍັງ. ໂອ້ ພີ່ນ້ອງ ຝົນຕົກ. ໂອ້ຍ ມັນກໍຊິບໍ່ມີບໍ່ວ່າ ນ້ຳຫ້ວຍກໍຍັງຂຶ້ນໄປເຊົ້າແນ່ ຄ່ຳແລ້ວ 5 ໂມງແລ້ວ. ຊິກັບແລ້ວບໍ່? ອ້າວ ຍ່າງມາຫຼິ້ນພີ່ນ້ອງເອີຍ ລູກຫຼານ. ມັນກໍຊິມາຢູ່ໃດ ມັນກໍ ກົມອຸຕຸມັນກໍບອກຢູ່ໃດວ່າຝົນຊິໄປ. ນີ້ ໂອ້ຍ ນີ້ກໍບໍ່ດົນນາ ນີ້ວ່າວັນທີ 5 ນີ້ກໍເຊົາຝົນນີ້ ຈັກມັນຮອດຫຼືບໍ່? ນີ້ກໍວັນທີ 3 ແລ້ວ. ໄປເບິ່ງພຸ່ມນັ້ນອີກ ພຸ້ນເດ້ ພຸ່ມນັ້ນກໍຍັງຄືວ່າເຫັນຢູ່ ໃຫຍ່ແລ້ວບໍ່ ຫຼືແນວໃດ? ບໍ່ມີກໍມາຊອກເອົາ ຂອງໃກ້ໆໜຶ່ງ ກໍຍ່າງມາຫາໂລດແຫຼະ. ເປັນຫຍັງມາຫຼິ້ນພີ່ນ້ອງເອີຍ. ຝົນກໍຕົກເບິດມື້ເລີຍມື້ນີ້ ຕັ້ງແຕ່ຄືນນີ້ພີ່ນ້ອງເອີຍ. ຂົນເບ້ຍກໍໄກພີ່ນ້ອງເອີຍ ຈອດລົດປະຢູ່. ເບື້ອງນີ້ກໍຍັງບໍ່ຫຼາຍພີ່ນ້ອງ ຮອດແຈປ່ານີ້ກໍເບິດ. ຍັງເບື້ອງທາງນັ້ນອີກ ອີກຫຼາຍວັນເຕີບດອກພີ່ນ້ອງເອີຍ ຊ່ຳຊິແລ້ວກໍໄດ້. ຖ້າເບ້ຍເປັນເບ້ຍແດ່ພີ່ນ້ອງ ເຮັດຖ້າເບ້ຍ ເລືອກເອົາເບ້ຍໃຫຍ່ມາປູກ ແລ້ວປູກເບິດເບ້ຍແລ້ວກໍໂຈະ ອີກສີ່ຫ້າມື້ ທິດໜຶ່ງພຸ້ນແຫຼະ ຈຶ່ງຊິໄດ້ມາປູກອີກພີ່ນ້ອງເອີຍ. ແຕ່ມັນກໍຍັງປະມານ 400-500 ແລ້ວຈັ່ງຊິເບິດ ຈັ່ງຊິແລ້ວພີ່ນ້ອງເອີຍ 400-500 ຕົ້ນ. ປຸຍຮອງພີ່ນ້ອງເອີຍ ບໍ່ຮອງກໍ ສາມພັນສີ່ ອັນນັ້ນກໍພໍແຮງພີ່ນ້ອງ ຢ້ານຟ້າມັນແລ້ງ ກໍເລີຍຊິບໍ່ໄດ້ມີຝຸ່ນ ເລີຍຮອງປະ ຝົນຕົກກໍພໍມັນອັນນັ້ນເລີຍພີ່ນ້ອງເອີຍ. ເບິດແລ້ວບໍ່ເບ້ຍໃນລົດ? ຈັກຮ້ອຍຊິເອົາມາມື້ນີ້? 200 ປາຍ ມາ 200 ປາຍພີ່ນ້ອງເອີຍ ປູກຕອນແລງ. ແຕ່ປູກມາກໍນັບຢູ່ບໍ່ເບ້ຍ? ບໍ່ໄດ້ນັບ ປະມານ 2000 ປາຍນີ້ ປານນັ້ນແຫຼະ ຫຼື 3000 ເອົາ ວ່າຫຼາຍແຫຼະ. ບໍ່ໄດ້ນັບຮອດເບ້ຍພີ່ນ້ອງ ໄມ້ກໍບໍ່ໄດ້ນັບ ກະເອົາ ມັນບໍ່ມີເວລາໄດ້ນັບເລີຍພີ່ນ້ອງເອີຍ. ຝົນກໍຕົກແດ່. ປູກເຕັມນີ້ມີແຕ່ຕວງເອົາ ກໍບໍ່ຫຼາຍດອກພີ່ນ້ອງ ປະມານ 2000 ປາຍ 3000 ເຕັມນີ້ກໍໄດ້ 3000 ເບ້ຍນີ້ ຄັນວ່າຫຼາຍສຸດກໍໄດ້. ນີ້ກໍ 4 ໂມງປາຍແລ້ວພີ່ນ້ອງ ຄ່ຳແລ້ວ ກໍຈຳເປັນແລ້ວ ປູກເບິດນີ້ພຸ້ນແຫຼະ ຈັ່ງຊິໄດ້ເມືອ ຄັນວ່າຝົນບໍ່ແຮງພີ່ນ້ອງເອີຍ. ຝົນແຮງກະບາງທີກະແຂງເລີຍພີ່ນ້ອງ ມັນກະເທີນ ຍັງບໍ່ຫຼວງບໍ່ຫຼາຍ ຍັງປະມານ 50-60 ຕົ້ນ. ຊ້ຳຖ້ຽວນີ້ບໍ່? ເບິດແລ້ວບໍ່? ຍັງຖ້ຽວໜຶ່ງ ຍັງອີກຖ້ຽວໜຶ່ງພີ່ນ້ອງເອີຍ. ຍ້າຍເບ້ຍໄປນຳຂຸມທີ່ວ່າຂຸດໄວ້ເລີຍພີ່ນ້ອງເອີຍ. ພໍດີເບິດ ຍ້າຍໄປແລ້ວກໍຊິໄດ້ປູກພີ່ນ້ອງເອີຍ ບາດນີ້. ໂອ້ ລົມຂະໜາດພີ່ນ້ອງເອີຍ. ແຕ່ວ່າຝົນກໍຊິຕົກແຮງແຫຼະມື້ແລງນີ້ ທາງພຸ້ນກໍຕົກແຮງແຫຼະພີ່ນ້ອງ. ມືດເລີຍທາງນັ້ນ. ຊິທັນແລ້ວຫຼືບໍ່ເດ້ພີ່ນ້ອງເອີຍ ຄ່ຳແລ້ວ ຝົນກໍຕົກ. ຍັງບໍ່ຫຼາຍປານໃດພີ່ນ້ອງເອີຍ ປະມານສີ່ຫ້າແຖວກໍຄືຊິແລ້ວ. ພີ່ນ້ອງເອີຍ ເບ້ຍນ້ອຍປູກກໍໄດ້ປະມານນີ້ພີ່ນ້ອງເອີຍ. ໃຄແຕ່ບໍ່ມີຈີລໍ ມີຈີລໍກໍແມ່ນກັດເລີຍແລ້ວແຫຼະ. ເປັນຈັ່ງຊີ້ພີ່ນ້ອງ ເບ້ຍມັນນ້ອຍ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.